ສະບາຍດີພີ່ນ້ອງ ມື້ນີ້ເນາະ ພາພໍ່ແມ່ພີ່ນ້ອງມາຫາເຫັດພີ່ນ້ອງເອີຍ. ໂອ້ຍ ເຫັດກະເດືອເຂົາເອົາພີ່ນ້ອງເອີຍເນາະ. ເຫັດກິນໄດ້ເຂົາກໍເອົາໄປປາເບິດນະພີ່ນ້ອງເອີຍ. ເຫຼືອແຕ່ເຫັດນີ້ແຫຼະເນາະ ເຫັດກິນບໍ່ເປັນນີ້ແຫຼະ ເຂົາປາໄປໃຫ້. ໂພ້ນພີ່ນ້ອງເອີຍ ຫຼອກຈະກຸຈະເກີຢູ່ໂພ້ນ. ປາ ພີ່ນ້ອງເອີຍ ຫຼອກຕຸມຸຕິມິຢູ່ເຕັມທີ່ພີ່ນ້ອງເອີຍເນາະ. ຄັນເປັນເຫັດປວກນີ້ກໍລວຍແລ້ວມື້ນີ້ ໂລໜຶ່ງຕັ້ງ 200,000 ປາຍເນາະ. ອັນນີ້ວ່າມັນບໍ່ແມ່ນເຫັດກິນຊື່ໆນີ້ພີ່ນ້ອງ ນີ້ ນີ້ ໂອ້ ເຕັມທີ່ພີ່ນ້ອງເອີຍເນາະ. ເຫັດກິນເປັນເຂົາເອົາໄປເບິດແລ້ວ ມາບໍ່ທັນເຂົາ. ເຫຼືອແຕ່ນີ້ແຫຼະ ເຫັດກິນບໍ່ເປັນນີ້ພີ່ນ້ອງເອີຍ. ຊິຖິ້ມກໍເສຍດາຍ ຊິບາຍກໍຂີ້ດຽດ. ຈັກຊິເຮັດຈັ່ງໃດ ພຸ້ນໝຸນອຸ້ຍປຸ້ຍພີ່ນ້ອງເອີຍ. ໂຕກິນເປັນນະເພິ່ນເອົາໄປເບິດແລ້ວເນາະພີ່ນ້ອງເນາະ. ອ້າວ ມີຫຍັງກະຫາຕໍ່ພີ່ນ້ອງເອີຍ ບໍ່ທັນໄດ້ຊ້ຳດອກມື້ນີ້. ໄດ້ຍິນຂ່າວເຂົາຫາໄດ້ຈົນຊື້ຈົນຂາຍ. ບັດທາງບ່າວກີນ້ອຍມາຫາຮອດບໍ່ໄດ້ພໍອໍພໍແກງຊ້ຳພີ່ນ້ອງເອີຍ. ອ້າວ ຖືວ່າກະຊິລົບລາວຕາວເມືອກ່ອນພີ່ນ້ອງເອີຍ. ຖ້າພໍ່ແມ່ພີ່ນ້ອງມັກຄລິບນີ້ກໍຢ່າລືມຝາກກົດໄລກົດແຊເດີພີ່ນ້ອງເດີ ກົດຕິດຕາມເພື່ອເປັນກຳລັງໃຈໃຫ້ຄົນຫາເຫັດເນາະ. ຫາເຫັດບໍ່ໄດ້ແລ້ວມື້ນີ້ ໂພ້ນ.